ສະບາຍດີ ສະບາຍດີພີ່ນ້ອງເນາະ. ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ. ມື້ນີ້ອາລີກະບໍ່ມີຫຍັງຫຼາຍເນາະ, ຊິມາແຊປະສົບການເລື່ອງລ້ຽງໄກ່ປ່າ ແລະກະລ້ຽງລູກປະສົມເນາະ, ບໍ່ວ່າຈະເປັນ F1 F2 ຫຼືວ່າ F3 ສາຍແຮ່ ຫຼືວ່າສາຍການບິນນັ້ນເອງ ທີ່ນ້ອງໆຫຼາຍຄົນຖາມກັນເຂົ້າມາ, ອ້າຍອາລີລ້ຽງແບບໃດ? ໄກ່ອາລີຄືວ່າຄຸ້ນແທ້, ໃຫຍ່ມາຄືຕໍ່ໄດ້ເລີຍ, ລະບັດໂຕນ້ອຍໂຕກະເທີນນະ ຂຶ້ນມາຄືວ່າບໍ່ແຮ່ຈັກໜ້ອຍ, ວ່າແບບນີ້. ມື້ນີ້ອາລີກໍຊິມາແຊເນາະ, ເນື່ອງຈາກວ່າດົນແລ້ວບໍ່ໄດ້ເຮັດຄລິບແບບນີ້ລົງໄປ, ມີແຕ່ເຮັດຄລິບຕໍ່ໄກ່ ແລ້ວກະເຂົ້າປ່າຢ່າງດຽວເນາະ, ບໍ່ໄດ້ເຮັດຄລິບແບບນີ້ເລີຍ. ນ້ອງໆກໍຖາມກັນມາຫຼາຍໆເນາະ, ທາງ TikTok ທາງ YouTube ຫຼືວ່າທາງເພຈເນາະ. ມື້ນີ້ອາລີກໍຊິມາຕອບລວມໃນ YouTube ນີ້ເລີຍພີ່ນ້ອງ. ສຳລັບໄກ່ປ່າເນາະ ທີ່ໄດ້ມາໃໝ່ໆ ໄດ້ມາທຳອິດທຸກຄົນ, ອາລີກະມີຄອກ ມີບ່ອນປະສົມລຽບຮ້ອຍ ພ້ອມແລ້ວເນາະ. ອາລີກະໄດ້ມາປຶບ ເອົາມາຂັງຕ່າງຫາກເລີຍທຸກຄົນ, ແຍກຕ່າງຫາກເລີຍ, ບໍ່ປົນກັບໄກ່ຕໍ່ເນາະ, ແຍກຕ່າງຫາກ. ແລ້ວປ່ອຍໃສ່ໄກ່ແມ່ໂຕໜຶ່ງຫາສອງໂຕ, ໂຕໜຶ່ງຫາສອງໂຕ. ເລືອກໄກ່ແມ່ທີ່ວ່າຄຸ້ນທີ່ສຸດ, ທີ່ວ່າເຮົາຈັບແລ້ວມັນບໍ່ຮ້ອງ, ເຂົ້າໄປແລ້ວມັນບໍ່ບິນ, ມັນບໍ່ຕື່ນ ແບບນີ້ເນາະ. ເລືອກໄກ່ແມ່ທີ່ຄຸ້ນທີ່ສຸດ ປ່ອຍໃສ່ໄກ່ປ່າເນາະ. ເພື່ອຫຍັງ? ເພື່ອວ່າເວລາເຮົາເກືອເຂົ້າ ມັນຈະແລ່ນມາກິນເຂົ້າເລີຍ, ແລ້ວເຮັດໃຫ້ໄກ່ປ່າທີ່ມັນລັກ ທີ່ມັນບິນຕຸ້ມຕາມຕຸ້ມຕາມ ຊ່ວງທຳອິດມັນຈະແຮ່ເນາະ, ມັນກໍມາກິນເຂົ້ານຳໄກ່ແມ່ ເພາະວ່າໄກ່ແມ່ມັນບໍ່ແຮ່ ມັນບໍ່ຢ້ານ. ຖ້າສົມມຸດທຸກຄົນສັງເກດເບິ່ງ, ຖ້າສົມມຸດວ່າເອົາອັນໄກ່ປ່າມາປະແລ້ວ ເອົາໄກ່ແມ່ທີ່ວ່າມັນແຮ່ເນາະ, ທີ່ມັນຍັງແຮ່ ທີ່ມັນຍັງບໍ່ຄຸ້ນກັບເຮົາປານໃດ ເອົາໃສ່ລອງເບິ່ງແມ້. ໄກ່ປ່າບິນນີ້ ໂຕແມ່ກໍບິນ ເຮັດໃຫ້ມັນຢ້ານໄປນຳກັນເລີຍ. ເພາະສະນັ້ນ ເຮົາເລືອກໄກ່ແມ່ທີ່ວ່າຄຸ້ນທີ່ສຸດ ໜຶ່ງຫາສອງໂຕໃສ່ໄປ ພໍດີງາມ, ໜຶ່ງຫາສອງໂຕພໍດີງາມ. ຍ້ອນຫຍັງ? ຍ້ອນວ່າເວລາມັນມີໄຂ່ແລ້ວເນາະ, ລ້ຽງມາເດືອນໜຶ່ງສອງເດືອນເບາະ ຫຼືວ່າໜ້ອຍກວ່ານັ້ນ ຫຼືວ່າຫຼາຍກວ່ານັ້ນກໍແລ້ວແຕ່ເນາະ, ໄກ່ປ່າມັນລຶ້ງ. ຫຼັງຈາກມັນລຶ້ງແລ້ວ ແນ່ນອນມັນຕ້ອງທັບໄກ່ແມ່, ມັນຕ້ອງປະສົມກັນຢູ່ແລ້ວ. ຫຼັງຈາກມີໄຂ່ເນາະ, ມີໄຂ່ເພື່ອວ່າບໍ່ໃຫ້ມັນມາກິນໄຂ່ກັນພີ່ນ້ອງ. ສັງເກດບໍ່? ທຸກຄົນເຄີຍເປັນບໍ່ ວ່າເວລາແບບປ່ອຍໃສ່ໄກ່ແມ່ນຳກັນຫຼາຍໆໂຕ ສາມສີ່ໂຕ ມັນຈະກິນໄຂ່ກັນ. ໂຕນີ້ ສົມມຸດວ່າໂຕນີ້ໄຂ່ ໂຕນີ້ໄຂ່ເນາະ, ໂຕນັ້ນ ໂອ້ ຢາກໄຂ່ແລ້ວ ຂຶ້ນໄປໄຂ່ນຳກັນ. ບໍ່ແມ່ນໄຂ່ມັນ ມັນບໍ່ໃຫ້ໄຂ່ນຳເນາະ, ມັນສັບກິນເລີຍ. ອັນນີ້ອາລີເຄີຍເຈີມາຕົວຈິງເປັນໆມາແລ້ວ. ເພາະສະນັ້ນແລ້ວ ປ່ອຍໂຕໜຶ່ງຫາສອງໂຕ ແລ້ວກໍເລືອກໄກ່ແມ່ທີ່ວ່າຄຸ້ນສຸດ ປ່ອຍໃສ່ນຳມັນເນາະ. ແປັບດຽວ ແປັບດຽວທຸກຄົນ ໄກ່ປ່ານະມາກິນເຂົ້ານຳໄກ່ແມ່ແນ່ນອນເນາະ. ແບບນີ້ຄືແບບຂອງອາລີເລີຍ ປັດຈຸບັນນີ້ຟັກແລ້ວສອງແມ່ເນາະ, ຟັກແລ້ວສອງແມ່ ກໍຄືລູກໄກ່ປ່າທີ່ວ່າແຮ່ທີ່ສຸດທີ່ອາລີໄດ້ມາເນາະ. ອາຍຸເດືອນໜຶ່ງທຸກຄົນ ເດືອນໜຶ່ງຢູ່ນຳອາລີນະ ຍັງບິນຕ່ຳເຕີງຕາງເຕີງຕາງເຕີງຕາງຢູ່. ເພາະສະນັ້ນແລ້ວ ຕອນນີ້ມັນທັບລຽບຮ້ອຍເນາະ, ທັບໄກ່ແມ່ລຽບຮ້ອຍ ມີລູກລຽບຮ້ອຍເນາະ. ແຕ່ຕອນນີ້ຖາມວ່າມັນແຮ່ບໍ່? ມັນກໍຍັງແບບຍ່າງໄປຍ່າງມາ ຍ່າງໄປຍ່າງມາ, ແຕ່ມັນກໍບໍ່ເຖິງກັບວ່າບິນຕ່ຳຄືແຕ່ກ່ອນລະ. ແລ້ວກໍມີອີກໂຕໜຶ່ງເນາະ ທີ່ວ່າອາລີໄດ້ມາລ່າສຸດກ່ອນທີ່ອາລີຈະມາເມືອງໄທ, ນັ້ນກໍຄືໄກ່ປ່າຄືກັນ. ແຕ່ວ່າໂຕນັ້ນນີ້ ໂອ້ ບອກເລີຍວ່າສຸດໆເນາະ ໂຕນັ້ນເນາະ. ເອົາມາປ່ອຍໃສ່ໄກ່ແມ່ ບິນຕ່ຳເຕີງບາດດຽວໜຶ່ງ, ບໍ່ແນ່ໃຈວ່າມັນເຈັບຫຼືວ່າແນວໃດເນາະ, ບິນຂຶ້ນມານອນນຳໄກ່ແມ່ຢູ່ເລີຍ. ເອົາໄກ່ແມ່ ແຕ່ວ່າໄກ່ແມ່ໂຕນີ້ນີ້ຄຸ້ນສຸດໃດ໋, ໄກ່ແມ່ທີ່ອາລີຈັບຫຼິ້ນຕະຫຼອດແຫຼະ ຄຸ້ນສຸດໂຕນີ້. ຢູ່ເລີຍນຳໄກ່ແມ່ເນາະ, ບໍ່ຕື່ນ ບໍ່ບິນ ບໍ່ຫຍັງເລີຍ. ແລ້ວຫຼັງຈາກທີ່ມັນມີລູກອອກມາທຸກຄົນ, ຫຼັງຈາກທີ່ມັນມີລູກອອກມາ, ດຽວອາລີຈະໃຫ້ທຸກຄົນເບິ່ງຄລິບກ່ອນເນາະ. ແລະນີ້ກໍຄືກົງທີ່ອາລີລ້ຽງໄກ່ແມ່ພ້ອມກັບລູກນ້ອຍຂອງມັນ ຫາເກີດມາໃໝ່ທຸກຄົນ. ນີ້ຄືວິທີໜຶ່ງທີ່ເຮັດໃຫ້ລູກໃຫຍ່ຂຶ້ນມາແລ້ວບໍ່ແຮ່ ນັ້ນກໍຄືປ່ອຍແບບນີ້ແຫຼະ. ຊ່ວງທຳອິດເນາະ ອາທິດ ຫາສອງອາທິດນີ້ ຫາສອງອາທິດນີ້ ເຮົາຈະປ່ອຍນຳໄກ່ແມ່ ໃຫ້ແມ່ມັນກຸກ ໃຫ້ແມ່ມັນຟັກ ໃຫ້ແມ່ມັນແບບເບິ່ງແຍງ ໃຫ້ມັນແຂງແຮງທຸກຄົນ ໃຫ້ມັນແຂງແຮງ ແລ່ນຫຼິ້ນກິນອາຫານໄດ້ດີ. ບໍ່ວ່າເຮົາຈະໃຫ້ຫົວອາຫານ ໃຫ້ເຂົາປ່ຽນເຂົ້າເປືອກເຂົ້າສານຫຍັງກໍແລ້ວແຕ່ເນາະ ຫຼືວ່າໃຜມີປວກມີໜອນໃຫ້ມັນກິນແຮ່ງເປັນການດີເນາະ. ເຮົາມາຈັບ ຫຼັງຈາກທີ່ແມ່ມັນລ້ຽງໄດ້ 2 ອາທິດເນາະ ແລ້ວເຮົາກໍແຍກແມ່ມັນອອກ ຫຼືວ່າອາທິດດຽວກໍໄດ້ 2 ອາທິດກໍໄດ້ ລູກມັນແຂງແຮງຢູ່ແລ້ວເນາະ ແຂງແຮງຢູ່ແລ້ວ. ບາດນັ້ນເຮົາກໍແຍກແມ່ມັນອອກໄປປະສົມຕໍ່ ແລ້ວກໍລ້ຽງລູກ. ຫຼັງຈາກທີ່ເຮົາລ້ຽງລູກນີ້ ຢ່າຟ້າວປ່ອຍທຸກຄົນ ໂຕນີ້ສຳຄັນເດີ ຢ່າຟ້າວປ່ອຍ ຈຶ່ງຈະເຮັດໃຫ້ລູກມັນບໍ່ແຫ່. ນັ້ນກໍຄືເຮົາລ້ຽງໄວ້ກົງແບບນີ້ແຫຼະ ລ້ຽງໄວ້ກົງແບບນີ້. ຂອງອາລີນີ້ລ້ຽງປະມານ 3 ເຂົ້າ 4 ເດືອນ ອາລີຈຶ່ງເອົາອອກມາຄອນ. ຕະຫຼົກເກີນ. ນັ້ນຄືເຫດຜົນທີ່ຫຼາຍຄົນຖາມວ່າ ໄກ່ອາລີຄືວ່າບໍ່ແຫ່ ຄືວ່າບໍ່ບິນ ຄືວ່າບໍ່ຕື່ນເວລາຄອນ ແລ້ວກໍເວລາຕໍ່ ເປັນຫຍັງຄືໄປຕໍ່ໄດ້ເລີຍ? ຍ້ອນວ່າເຮົາລ້ຽງໃຫ້ມັນຄຸ້ນກັບເຮົາທຸກຄົນ ຄຸ້ນກັບເຮົານີ້ເປັນການດີທີ່ສຸດ. ຫຼັງຈາກທີ່ໄດ້ 4-5 5 ເດືອນແລ້ວ ເຮົາມາຄອນໄວ້ເລີຍບາດນີ້ ຄອນໄວ້ ຄອນໄວ້ກໍເລືອກບ່ອນທີ່ຈະຄອນ ບ່ອນທີ່ວ່າ ບ່ອນທີ່ຄົນຍ່າງໄປຍ່າງມາຕະຫຼອດ ເຫັນບໍ່? ບ່ອນທີ່ຕູບທີ່ອາລີຢູ່ນະ ອາລີຄອນບ່ອນຫັ້ນ ເພາະວ່າຄົນຍ່າງກາຍໄປກາຍມາ ໄກ່ຕໍ່ ຫຼືວ່າໄກ່ລູກປະສົມ ໄກ່ປ່າເນາະ ມັນຈະເຫັນຕະຫຼອດ ແລ້ວເຮັດໃຫ້ມັນລຶ້ງຄົນຫຼາຍຂຶ້ນຊີ້ນະ ແບບນີ້ເນາະ. ເພາະສະນັ້ນແລ້ວ ຕອນທີ່ມັນຍັງນ້ອຍເນາະ ອັນນີ້ມາເວົ້າຄືນ ຕອນທີ່ມັນຍັງນ້ອຍ ອາທິດ 2 ອາທິດ ຫຼືວ່າ 3 ອາທິດ ເດືອນໜຶ່ງກໍແລ້ວແຕ່ເນາະ ເຮົາຈະເກືອເຂົ້າມັນບາດນີ້ ຢ່າຟ້າວປ່ອຍລົງດິນເທື່ອໃດ໋ ຕອນນັ້ນ ຢ່າຟ້າວປ່ອຍລົງດິນເທື່ອ ຫຼືວ່າຖ້າຜູ້ໃດມີເຮັດຄອກສູ່ດິນກະປ່ອຍໃນດິນ ແລ້ວກະເວລາເຂົ້າໄປເກືອມັນເນາະ ພະຍາຍາມເກືອເຂົ້າໃນມື ເອົາໃສ່ມື ໂອ່ງມືເຮົານີ້ແຫຼະ ຍື່ນໃຫ້ມັນກິນ. ບາງຄົນກໍຈະມີເວລາແຕ່ຕອນເຊົ້າ ຫຼືວ່າແຕ່ຕອນແລງ ແຕ່ສຳລັບຜູ້ໃດທີ່ມີເວລາຫຼາຍກໍເຮັດແບບຂອງອາລີກໍໄດ້. ເວລາເຮົາເບິ່ງມັນເນາະ ເກືອເຂົ້ານີ້ບາງຄົນບໍ່ມີເວລານະ ຈະເກືອແຕ່ເຊົ້າ ເອົາເຂົ້າໃສ່ ເອົານ້ຳໃສ່ລະແລ້ວ ຕອນແລງຄືກັນ ໃສ່ເຂົ້າໃສ່ນ້ຳລະແລ້ວ. ແຕ່ສຳລັບອາລີນີ້ ອາລີຈະປະໃຫ້ມັນຫິວໜ້ອຍໜຶ່ງທຸກຄົນ ປະໃຫ້ມັນຫິວ. ປົກກະຕິເຮົາຈະເກືອ 7 ໂມງເຄິ່ງບໍ ຫຼືວ່າ 8 ໂມງບໍ ແຕ່ອາລີຈະເລື່ອນເວລາໄປເກືອຕອນ 9 ໂມງ ຫຼືວ່າ 9 ໂມງເຄິ່ງກໍແລ້ວແຕ່ເນາະ ແລ້ວແຕ່ເຮົາ ເພາະວ່າເຮົາຢູ່ຫັ້ນເບິ່ງມາແລ້ວ. ຫຼັງຈາກທີ່ມັນຫິວເນາະ ບໍ່ວ່າແຕ່ຄົນເຮົາແຫຼະ ບໍ່ວ່າແຕ່ສັດ ເວລາມັນຫິວ ເຮົາໃສ່ໃນໂອ່ງມືແບບນີ້ ໄປເກືອມັນ ມັນຈະເຂົ້າມາຕອດກິນໃນມືເຮົາ ຍ້ອນວ່າມັນຫິວທຸກຄົນ. ແລ້ວຫຼັງຈາກເຮົາເຮັດແບບນີ້ຕະຫຼອດເລື້ອຍໆ ເລື້ອຍໆ ເລື້ອຍໆ ຈັກເດືອນກໍແລ້ວແຕ່ເນາະ ຈົນກວ່າໄກ່ຕໍ່ຈະໃຫຍ່ ມັນກໍຈະລຶ້ງກັບເຮົາເລີຍທຸກຄົນ ລຶ້ງກັບເຮົາແບບ ເຮົາຍື່ນມືເຂົ້າໄປນີ້ ເຂົ້າມາຕອດເລີຍ ຮຸ້ມກັນມາ ປຸ້ມກັນມາ ມາກິນກັບມືເຮົາ. ແລ້ວຫຼັງຈາກທີ່ມັນໃຫຍ່ 2 ຫາ 3 ເດືອນ ເຮົາປ່ອຍກໍໄດ້. ລູກພໍ່ໃຫຍ່ເຫຼືອໂຕດຽວເຂົາເລາະ ແຖມຂີ້ລາຍຊ້ຳເນາະ ປີກກັບຂົນຫາງດ່າງໜ້ອຍໜຶ່ງເນາະ. ປ່ອຍໃຫ້ມັນຫຼິ້ນກິນ ໃຫ້ມັນເຄຍກິນເອງ ຊອກກິນທຳມະຊາດ ກິນມົດ ກິນປວກ ກິນແມງໄມ້ຕ່າງໆໄປ ເພື່ອບຳລຸງຮ່າງກາຍໃຫ້ມັນໃຫຍ່ໄວ. ແລ້ວບາດນີ້ເວລາເຮົາເກືອນະ ພະຍາຍາມທຸກຄົນ ຢ່າຟ້າວຫວ່ານ ຢ່າຟ້າວຫວ່ານລົງດິນ ຢ່າຟ້າວຫວ່ານລົງດິນເທື່ອ. ເຮົາຈະໃສ່ໂອ່ງມືແບບນີ້ ມັນຈະບິນຂຶ້ນມາເກາະ ມັນຈະບິນຂຶ້ນມາເກາະຕາມແຂນເຮົານີ້. ຫຼັງຈາກທີ່ມັນໃຫຍ່ໄດ້ເດືອນປາຍ 2 ເດືອນ ມັນຈະບິນຂຶ້ນມາເກາະ ແລ້ວກໍໃຫ້ມັນກິນ ພະຍາຍາມໃຫ້ມັນກິນກັບມື. ເວລາຢູ່ພື້ນດິນເຮົາກໍຍື່ນແບບນີ້ໃຫ້ມັນກິນ ແລ້ວມັນຈະເຮັດໃຫ້ມັນລຶ້ງໃນຕົວອັດຕະໂນມັດເລີຍ. ນີ້ຄືວິທີແບບວ່າເຮັດໃຫ້ໄກ່ຄຸ້ນເນາະ. ຫຼັງຈາກທີ່ເຮົາມາຄອນໄວ້ ຄອນໄວ້ບາດນີ້ຫ້າວປຶບເນາະ ຢາກໄປຕໍ່ ໄປຕໍ່ໄດ້ເລີຍ ສະບາຍເລີຍ ບໍ່ຖ້າໄດ້ຝຶກຕອນໃຫຍ່ເລີຍ. ຝຶກຕອນໃຫຍ່ນີ້ຍັງຍາກກວ່າຝຶກຕອນນ້ອຍໄດ໋ທຸກຄົນ. ຝຶກຕອນໃຫຍ່ນີ້ກໍຄືແບບວ່າເຮົາປ່ອຍເນາະ ສົມມຸດວ່າລູກແມ່ ແມ່ໜຶ່ງເນາະ ຟັກອອກມາປຶບ ເຮົາເອົາລົງດິນເລີຍ ໃຫ້ແມ່ມັນລ້ຽງຕາມທຳມະຊາດ. ຕື່ນເຊົ້າມາເຮົາຫວ່ານເຂົ້າມັນກິນ ແລງມາເຮົາຫວ່ານເຂົ້າມັນກິນ ມັນເຂົ້າລົກເອງ ເຂົ້າຍ່າງເອງ ເຮົາມີແຕ່ໄປປິດ. ເຊົ້າມາກະເປີດອອກ ຫວ່ານໃຫ້ມັນກິນ ມັນໄປໂລະກິນຕາມທຳມະຊາດມັນ. ໃຫຍ່ມາແບບນີ້ແຫຼະ ລະວັງສຸດ. ໃຫຍ່ມານີ້ແຫ່ ກ່ອນຊິຈັບມັນມາໄດ້ນະ ແຫ່ ແນວໃດກໍແຫ່. ເວລາໃຫຍ່ປຶບນີ້ ເຮົາຊິຈັບມາຄອນນີ້ ສ່ຽງເວລາເຮົາໄປວຽກໄປການບໍ ໄປນັ້ນໄປນີ້ ໄປວຽກຫຍັງສ່ວນຕົວຂອງເຮົານີ້ແຫຼະ ບາງເທື່ອກະໂດດຕົກຄອນ ຂາຫັກ ເຈັບຂາ ຢືນບໍ່ໄດ້ ດີບໍ່ດີຕົກຄອນຕາຍກໍມີເນາະ. ເພາະສະນັ້ນແລ້ວຕ້ອງຝຶກແບບຕອນນ້ອຍໆແບບນີ້ແຫຼະ. ບໍ່ວ່າສາຍເອັຟສາຍຫຍັງກໍແລ້ວແຕ່ນະ ອາລີກໍເຄີຍລ້ຽງມາແລ້ວສາຍເອັຟນະ. ແມ່ ແມ່ປ່າຮ້ອຍເນາະ ພໍ່ ແຕ່ວ່າພໍ່ແມ່ນໄກ່ບ້ານ. ອາລີກໍເອົາມາເຮັດແບບນີ້ແຫຼະ. ທຳອິດນະ ບໍ່ປ່ອຍເລີຍ ບໍ່ໃຫ້ມັນລົງດິນເລີຍນະ ລູກໄກ່ປ່າໂຕນີ້ນະ ບໍ່ໃຫ້ມັນລົງດິນເລີຍ ມັນຢູ່ສູງຕະຫຼອດເນາະ ຢູ່ສູງຕະຫຼອດ ແລ້ວກໍຕ້ອງປ່ຽນນ້ຳປ່ຽນເຂົ້າໃຫ້ມັນກິນຕະຫຼອດ. ສັບຜັກສັບໝີ່ ມີໝາກໄມ້ໝາກຕອກຫຍັງໃສ່ໃຫ້ມັນກິນ ໝາກຫຸ່ງສຸກບໍ ຫຼືວ່າແມ່ນຫຍັງກໍ ໝາກກ້ວຍສຸກຊີ້ນະ ເອົາມາບົດເອົາມານັ້ນໃຫ້ມັນກິນ. ແລ້ວກະທີ່ສຳຄັນທຸກຄົນ ທີ່ເວົ້າອີກອັນໜຶ່ງກໍຄືຫົວອາຫານເນາະ. ສຳລັບຫົວອາຫານຫຼອດ ຫົວອາຫານໝູນະ ຈະມາໃຫ້ໄກ່ນ້ອຍມັນຈະບໍ່ໄດ້ເນາະທຸກຄົນ. ເອົາມາປົນນ້ຳໜ້ອຍດຽວ ເອົາມາປົນນ້ຳໜ້ອຍດຽວ ແລ້ວກໍບີບໆໆ ໃຫ້ມັນກິນແບບນັ້ນ ໃຫຍ່ໄວສຸດ ໃຫຍ່ໄວສຸດກັບປວກນີ້ເນາະ. ແບບນີ້ເອົາມາປົນໃສ່ກັນ ເບິ່ງແມ່ມັນກິນນະ ກິນບັກດີໆ ແລ້ວກໍໃຫຍ່ໄວ. ໄກ່ອາລີເຮັດແບບນັ້ນແຫຼະ 3 ເດືອນອາລີຈຶ່ງປ່ອຍອອກ 3 ເດືອນອາລີຈຶ່ງປ່ອຍອອກ ຈຶ່ງມີໄກ່ປ່ອຍແບບນີ້. ຄັນບໍ່ຊັ້ນ ໂອ້ ບໍ່ທັນແທ້ໆ. ແລ້ວຫຼັງຈາກທີ່ເຮົາເຮັດໃຫ້ມັນຄຸ້ນມືຄຸ້ນເຮົາສຸດໆແລ້ວ ເຮົາປ່ອຍໄດ້ບາດນີ້ ປ່ອຍໄດ້. ເວລາເຮົາເກືອເຂົ້ານະ ພະຍາຍາມຍື່ນໃຫ້ມັນກິນກ່ອນເນາະ ຢ່າຟ້າວຫວ່ານເລີຍ. ຫວ່ານເລີຍນີ້ມັນກິນດົນໄປດົນໄປມັນກໍແຫ້ໄປຊີ້ນະເນາະ. ມັນເປັນແບບນີ້. ສຳລັບນ້ອງໆທີ່ມັກຖາມວ່າໄກ່ແຫ້ເຮັດແນວໃດເນາະ ຄືເບື້ອງຕົ້ນກໍເຮັດແບບນີ້ເລີຍ. ແລ້ວສຳລັບທຸກຄົນເດ ເຮັດແບບໃດເນາະ? ເຮັດແບບອາລີ ຫຼືວ່າແຕກຕ່າງກັນໄປ ຫຼືວ່າລ້ຽງແບບທຳມະຊາດເລີຍ? ສຳລັບອາລີແທ້ ຄັນສາຍເອັຟແທ້ໆ ຈະບໍ່ລ້ຽງທຳມະຊາດ ບໍ່ໃຫ້ແມ່ມັນລ້ຽງແບບລຳພັງເລີຍ. ອາລີຈະເອົາມາຂັງແມ່ກັບລູກ 2 ອາທິດ ຫຼາຍສຸດນີ້ແຫຼະ 2 ອາທິດ ແລ້ວກໍແຍກແມ່ ແລ້ວກໍລ້ຽງຈົນໃຫຍ່ ຈົນຄອນໄດ້ ຈົນຕໍ່ໄດ້. ຕໍ່ໄດ້ນີ້ບໍ່ໄດ້ຍາກເລີຍ ຕໍ່ນີ້ ຄອນປຶບເນາະ ມັນຢືນຢູ່ກັບເຮົາ ມັນລຶ້ງເຮົາແລ້ວ ບໍ່ໄດ້ຍາກ ມັນບໍ່ໄດ້ຕື່ນ ບໍ່ໄດ້ບິນຫຍັງເດ້. ແລ້ວບາດນີ້ກໍໄປຕໍ່ຢູ່ປ່າ ກໍມັດຄອນສະບາຍ. ເທື່ອໜ້າຄລິບຕໍ່ໄປ ຖ້າຜູ້ໃດຢາກຕໍ່ຄືນ ກໍມາຟັງອີກຕື່ມພີ່ນ້ອງເນາະ. ຂອບໃຈຫຼາຍໆ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້. ຂອບໃຈທຸກຄົນທີ່ຕິດຕາມຊົມມາຮອດປັດຈຸບັນນີ້. ສະບາຍດີ.